ຕິດເມຍແຮງ ຊ່ວງນີ້ໄດ້ເມຍໃໝ່. ລົງເລືອດເລີຍ ໄປເລີຍ. ປິດສູດເລີຍ. ໃສ່ນ້ຳອີກບໍ່ຫະ? ໃສ່ມັນແຂງ. ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວລາຄືເກົ່າເນາະ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ສາວລາຊິໄປບ້ານເມຍບ່າວຮຽງເນາະ ຊິໄປຮັບບ່າວຮຽງມາບ້ານກັບເມຍເພິ່ນມື້ນີ້ເນາະ. ເພິ່ນບອກໂທໃຫ້ສາວລາໄປຮັບແຫຼະ ສາວລາກໍຊິໄປເນາະ. ສວຍລະ ໄປ ໄປ ເພື່ອຊິຮອດນີ້ກໍໄກເຕີບນະທຸກຄົນ. ບ້ານເມຍບ່າວຮຽງໄກເຕີບນະ ຈັກຊິຮອດຈັກໂມງນະ ໄປເບິ່ງນຳກັນ. ເພື່ອຊິຮອດກໍໄກເຕີບແລ້ວນະທຸກຄົນນີ້. ເຂົ້າມາກໍມີແຕ່ປ່າແຕ່ດົງເນາະ ບ້ານເມຍບ່າວຮຽງນີ້ໄກຫ່າງຈາກເມືອງຫຼາຍເນາະ. ຖ້າວ່າມາຜູ້ດຽວ ຫຼືວ່າມາກາງຄືນນະ ບໍ່ຫັນມານະທຸກຄົນ ເພາະວ່າມັນເປັນປ່າເປັນດົງເຂົ້າມາເລີຍເນາະ ມັນບໍ່ຄ່ອຍມີບ້ານຄົນແຖວນີ້ເນາະ. ສາວລາກຳລັງແວ່ເຂົ້າທາງແດງເນາະ ມຸ່ງໜ້າ ມີແຕ່ປ່າແຕ່ດົງເລີຍທຸກຄົນເອີຍ ມີແຕ່ປ່າແຕ່ດົງມາທາງນີ້ເນາະ. ເພື່ອຊິຮອດບ້ານເມຍບ່າວຮຽງກະໄກເຕີບ ມາກາງຄືນແມ່ນບໍ່ກ້າມາແລ້ວທຸກຄົນ. ຮອດແລ້ວເດີທຸກຄົນນີ້ ເຂົ້າມາຈະເຫັນປ້າຍເລີຍນີ້ ບ້ານໜອງແສງນີ້ເດ້ ບ້ານໜອງແສງ ແຂວງສາລະວັນ ເມືອງລະຄອນເພັງ ແຂວງສາລະວັນນະ. ເຮົາຊິເຂົ້າໄປທາງໃນເລີຍ. ຕອນນີ້ສາວລາກໍມາຮອດບ້ານເມຍບ່າວຮຽງແລ້ວນະທຸກຄົນ ຖ້າຮັບເອົາເພິ່ນເນາະ. ມາ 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 ນີ້ ຮອດລະ. ເຮີ້ຍ ແມ່ໃຫຍ່ ໃຜແດ່ຊິເມືອນຳ ໃຜແດ່ຊິເມືອນຳນະ? ແມ່ໃຫຍ່ບໍ່ເມືອແລ້ວດອກ ຄ້າຂາຍເຄື່ອງ. ມາຍັງໄຂ່ມົກ ຊິຖາມຊິໄດ້ຂຶ້ນປ່າເຫິງປານໃດ? ເຄຍບັນຫາຢູ່ບ້ານແລ້ວກ່ອນ ເຄຍວຽກແລ້ວກ່ອນ. ຈັກເຫິງປານໃດເນາະ ຍັງເຫິງເຕີບເຮົາວ່າ ຕໍ່ເລີຍ ປະມານ 1 ອາທິດ 1 ອາທິດວ່າ. FC ຖາມຫາບ່າວຮຽງບໍ່ໄດ້ຂຶ້ນປ່າ ຕິດເມຍແຮງ ຊ່ວງນີ້ໄດ້ເມຍໃໝ່ ຍັງຕິດແຮງຢູ່ ເອົາກັນໃໝ່ເນາະ. ໝູປ່າເກີດລູກມັນຫຼາຍແຫຼະ ຢ່າວ່າ ໝໍຮຽງບໍ່ໄດ້ໄປ. FC ວ່າໝູປ່າຝາກມາບອກວ່າ ໂອ້ຍ ບ່າວຮຽງບໍ່ຢູ່ ໝູປ່າສະບາຍໃຈວ່າ ໝູປ່າຝາກມາບອກ ກໍຊັ້ນເສັດຍາມໃດກໍໄດ້. ອີຫຍັງໂຕນັ້ນແມ່ໃຫຍ່? ແນວດັງໄຟ ມັນບໍ່ມີບໍ່ເງິນໜ້ອຍ ບອກ ດຽວຂ້ອຍຊິໄປເອົາໃຫ້ຢູ່ລົດ. ພຸ້ນ ລາວເອົາພອຍໃຫ້ບໍ່ 30 ບາດ. ເອົາໄວ້ຮົ່ມເດີ ໂຕນີ້ເດີ. ຮະ ມັນເມືອນຳທາງ ເຮົາໄປຖືກົນມັນບໍ່ໄດ້ ມັນຊິຄື ໂດຍ ເຂົ້າໄວ້ໃນເນາະ ເອົາໄວ້ໃນນີ້. ເຮີ້ຍ ແມ່ເອົາໃຫ້ເມືອ ແມ່ເຖົ້າລາວມາແຕ່ເອົາບອນທຸກຄົນນີ້ ລາວບອນມາເກືອໝູ ລາວຂໍຂຶ້ນລົດມານຳ ຫາບພຸ້ນ. ເອີ ຕົວເຖົ້າກໍບໍ່ໄດ້ຢູ່ຊື່ໆເນາະ. ນີ້ ໄປ ສາວລາກໍຊິເມືອບ້ານຕໍ່ພຸ້ນແຫຼະ ບ້ານສູງພຸ້ນ ຊິເມືອຫາເຮັດຢູ່ເຮັດກິນ ວ່າຊິກິນເປັດມື້ນີ້ເນາະ ໃຫ້ບ່າວຮຽງຂັບລົດ. ປົກກະຕິມັນກໍມີທາງ ຢ່າປາກເດ້ໝູກ ຢ່າຕີງເດ້ ຕົກຂົວໄດ້ນີ້ ປາດ ຂົວ ຍາມນ້ຳມາ ໝ່ອງນີ້ບໍ່ເຂົາເອົາປາ ຂົວທາງລັດເນາະ ທາງລັດ ບ່າວຮຽງພາມາທາງໃໝ່ ເປັນຕາຢ້ານເນາະເຮີ້ຍ. ແລ້ວເຮົາບໍ່ເຄີຍມາຄືກັນ. ຕອນນີ້ເຮົາມາແວ່ຊື້ຜັກຫອມກ່ອນເນາະ ເຮົາຊິເອົາຜັກຫອມນີ້ເມືອເຮັດເລືອດແປ້ງເປັດກິນນະທຸກຄົນ. ລາ ຢ່າໄປ ຢ່າໄປ ນີ້ ຜັກລາວປູກຂາຍ ເຈົ້າລາຈະມາຊື້ຜັກຫອມປົ່ນເນາະ ເມືອເຮັດເລືອດແປ້ງກິນນະທຸກຄົນ. ນີ້ ຕອນນີ້ກະສາວດາມາຮອດບ້ານແລ້ວນະທຸກຄົນ ມາແຕ່ຮັບບ່າວຮຽງກັບເມຍເພິ່ນເນາະ ແລະຄູບາເພິ່ນມາແວ່ ເພິ່ນມາແວ່ຫາຫຼິ້ນນຳເນາະ. ຄູບາເພິ່ນຢູ່ວັດພະບາດນາດູເຮົານີ້ແຫຼະທຸກຄົນເອີຍ ເມືອງລະຄອນເພັງ. ເພິ່ນມາແວ່ຫາແວ່ຫຼິ້ນເນາະ. ຮຽງກະຊິໄປສົ່ງຄູບາຢູ່ວັດບ້ານໂພນແພງທຸກຄົນ. ຕອນນີ້ສາວດາກັບສາວຕ້ອຍກະຊິອອກໄປເອົາເປັດເນາະ. ບໍ່ຮູ້ວ່າຊິພາກັນໄລ່ເປັດໄດ້ຫຼືບໍ່. ຊິໄປເອົາເປັດມາເຮັດເລືອດແປ້ງກິນຫັ້ນນະ. ໄປ ລູກກະພຸ້ນ ແຕ່ຊ່ວງຊິໄດ້ເປັດໄດ້ຫ່ານຢູ່ບໍ່ນີ້. ຮອດນາເຮົາແລ້ວຮຽບຮ້ອຍແລ້ວ ຊິຕຽມຈັບເປັດ ຊິຈັບໄດ້ຢູ່ບໍ່ນີ້ ໄຂ່ມຸກຊິໄດ້ກິນຢູ່ບໍ່ມື້ນີ້. ກິກ ເຮີ້ຍ ໄດ້ລະ ເຮີ້ຍ. ກາ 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 ເປັນແມ່ຫຼືເປັນຜູ້? ຈັບເບິ່ງນະ ຈັບຂາມັນຫົກນະ. ໃຜຊິເຮັດເລືອດແປ້ງ? ເຈົ້າຕ້ອຍເຮັດເປັນບໍ່? ກິນເປັນຢ່າງດຽວ ກິນເປັນຢ່າງດຽວ ເຮັດບໍ່ເປັນ. ໄດ້ເປັດແລ້ວທຸກຄົນເອີຍ. ເປັດຈ່ອຍ ໆ ມັນຈ່ອຍ ບໍ່ໄດ້ເກືອມັນຈັກເທື່ອ. ມີແຕ່ຄົນຢູ່ກັບຂາ ປ່ອຍມັນໄປ. ນີ້ກະຈັກ ພໍໄດ້ກິນຢູ່ດອກ ແກ້ຢາກ ແກ້ຄັດໄປກ່ອນ. ເອີ ແມວກະຈ່ອຍຫາເຂົາເຮັດເລືອດແປ້ງ. ນ້ຳປາຫ້າບ່ວງ ນ້ຳສາມບ່ວງ. ນ້ຳປາຫ້າບ່ວງບໍ່? ນ້ຳສາມບໍ່? ນ້ຳເດ້ ສາມ ນ້ຳສາມບ່ວງ. ສູດເລືອດແປ້ງ ຈື່ໄວ້ເດີທຸກຄົນເອີຍ. ນ້ຳຈັກຕຸກບັດ. ແຕ່ວ່າເຮົາສູດລະລາຍເລືອດວ່າຊັ້ນຊະ ບໍ່ໃຫ້ເລືອດມັນກ້າງ. ນ້ຳກະສາມບໍ່? ນ້ຳສາມ ນ້ຳປາຫ້າ. ໂອ້ ໂຕນີ້ເອົາເລືອດກ່ອນບໍ່? ແລ້ວຮຽບຮ້ອຍ ສູດເລືອດແປ້ງ ເລືອດສົດໆໃໝ່ໆເລີຍນະທຸກຄົນເອີຍ. ເປັນປອບມື້ໜຶ່ງ ມື້ນີ້ປອບເລືອດແປ້ງ. ອັນກະປອບຄືກັນ ປອບເລືອດແປ້ງ. ເອີ ກະປີໃໝ່ຢູ່ ກະປີຫວ່າງງານ. ວ່າຊິໄຂ່ຊອຍຜັກຖ້າແລ້ວໄດ໋ ຄວາມເພິ່ນຢາກແຮງ ເພິ່ນບໍ່ໄດ້ກິນເຖິງ ບໍ່ໄດ້ກິນດົນເປັນປີ. ກິນໃຫ້ FC ເບິ່ງ ກິນຄືອີອຳຫັ້ນນະ. ໂອ້ຍ ເຈົ້າ ບາງເທື່ອກໍເປັນຕາຂີ້ດຽດໂພດມັນກິນ. ໄຜໃໝ່ນີ້ຈັກເຮັດກິນເປັນຈັກບໍ່? ໄຜໃໝ່ແມ່ນຢູ່ດູ. ເປັນລູກມືໃຫ້ໄດ້ຢູ່. ເຮັດຫຍັງບໍ່ເປັນກໍຖາມແຫຼະ ມັນຈັ່ງເປັນໄວ. ບໍ່ຍາກດອກ. ຊິມາເດັດຜັກຖ້າເປັດທຸກຄົນເອີຍ. ຕອນນີ້ຍັງຕົ້ມນ້ຳ ຍັງຊິຖອນຂົນຢູ່ເນາະ. ມັນແມ່ນ ເຮົາກໍຊິມາເດັດຜັກຖ້າ. ເຮົາໄດ້ຢອດລົງ ມັນມີຄົບເລີຍທຸກຄົນເອີຍ. ໝາກພິກດິບກໍມີກັດນີ້ ເກັບເອົາໃນສວນໃໝ່ໆນີ້. ແມ່ເອົາຖ້ວຍມາໃຫ້ແດ່ ເອົາຖ້ວຍມາໃຫ້. ພາຊຸມໂພດແລ້ວລະວະ. 200,000 ພຸ້ນແຫຼະ ແມ່ນລາຄາເນາະ. ເສື້ອໃຜ? ເສື້ອຜູ້ເຖົ້ານີ້ແຫຼະ. ສີງາມຢູ່. ເອີ ເຈົ້າວ່າຊິໄປຊອຍດອງບໍ່? ໄປລະບໍ່? ສີ ມື້ໃດກໍໄປ. ເອີ ນີ້ກໍ 9 ຄ່ຳ ຄົນສະຫວັນນີ້ 11 ຄ່ຳ. ເອົ້າ ແລ້ວກໍບ້ານເຈົ້ານີ້ອີກ ບ້ານທາງເຂົ້ານີ້ ບັກທົ່ງໄຊ. ດອງຫຼາຍເນາະ. ເອີ ມື້ວັນທີ 8 14 ບໍ່? ບໍ່ແມ່ນ ຫຼື ແມ່ນຫັ້ນແຫຼະ. ເອີ 14 ແລ້ວເນາະ. ຄົນຊິຊ່ອຍງານນີ້. ແມ່ນແລ້ວ ເຂົາໂທໄປເລົ່າຂ້ອຍຢູ່ ເຊັດ. ຕ້ອງຫາອີແດມ. ອໍ ເຈກໍຫາກະມາວັນເສົາ ໄປເບິດເຮືອນເບິດຊານລາວ ສີສັນແນວນີ້ກໍມີ. ເອີ ອັນ ໄປຊື້ໃນໃສລະນີ້ແມ່? ເຂົາເຈົ້າມາຂາຍ. ເອີ ງາມຢູ່ເນາະ ແຕ່ຍັງຈັກຊື້ເນາະ. ຊື້ໃນຢາຄຸມເນາະ. ພໍແລ້ວ ແລ້ວກໍຊື້ໃຫ້ ເຂົາຊື້ໃຫ້ແມ່ຢູ່ ຈັກຊື້ເບິ່ງເອງຈັກເທື່ອ ຕັ້ງແຕ່ມື້ເຂົ້າມາ ຄັນເຮົາບໍ່ຊື້ໃຫ້ແລ້ວກໍໄດ້ ມີແຕ່ເມຍຊື້ໃຫ້. ມາເຮືອນຍ່າຄັ້ງແລກເປັນຈັ່ງໃດ? ກໍທຳມະດາ. ຢູ່ຊ່ຳຄືເຮືອນເຮົາເອງຫັ້ນແຫຼະ. ຊິເອົາໄປປູໄວ້ເຮັດລະ ເປັນລູກສາວອີໃໝ່ ເຂົາເຈົ້າໄປໄດ້ບໍ່ໄດ້. ບໍ່ເຄີຍໄປໄດ້ມາ ບໍ່ເຄີຍລະວ່າ ບໍ່ເຄີຍອາຍ. ໜູວ່າອາຍ ກິນເຂົ້າກໍຢາກອາຍ ໂອ້ຍ ບໍ່ໄດ້ອາຍຈ້ະ. ຢ້ານແຕ່ມັນບໍ່ໄດ້ອີ່ມ. ຕົວນັ້ນຫາຄັບ ນີ້ກໍມາປ່ຽນເອົາຕົວນີ້ເບິ່ງ. ຊິໄປແລ້ວວ່າຈະຄືໃສ່ເຄື່ອງ ບໍ່ນະ ໃສ່ເບິ່ງ. ເອີ ງາມ ງາມ ໃສ່ໃຫ້ລູກໄພ້ເບິ່ງ ໂອ້ຍ ງາມ ງາມ ງາມ. ມາໃສ່ອ່າງໝູ່ຢູ່ ຊົກເບິ່ງພຸ້ນລະ. ເອົາມາບັກບົວ ຮະ ໃສ່ຢູ່ບໍ່? ໃສ່ ໃສ່ບໍ່ຈັກ ໃສ່ ໃສ່ຜັກອັນ ບໍ່ດອກ ຂອງເຮົາຈີນມີແຫຼະ ມັນຄັກ. ຊື້ໃຫ້ນະ ກູບໍ່ຢາກມັກ ກູຊື້ເອງ ກູເລືອກເອົາເອງ. ເອີ ກໍຜູ້ມັກກໍເລືອກເອງລະວະ. ຄືວ່າ 200,000 ແສນປາຍ. ຈະຊື້ເທົ່າໃດຊະ? 200,000. ຂ້ອຍກໍຊື້ ຂົ້ວບາດນະ ມາສຳແຫຼະເນື້ອອອກເລີຍ ເພື່ອເຮົາຊິເອົາໄປລວກ. ມັນຈ່ອ ມັນບໍ່ພີ ໄດ້ສ່ຳນີ້ແຫຼະຊິ. ຈະແມ່ນໃຫ້ເປັນຄົນຈີນຕີ ເອົາມັນເຂົ້າມາເລີຍ ຮະ ເອົາມັນເຂົ້າມາເລີຍ ມັນໄປຢູ່ ມັນກໍຊິລຸກ ເບິ່ງ ມັນດື້ຄືກັນກັບເຈົ້າຂອງມັນ. ຈັກເອົາມັນມາຫຍັງເນາະ. ຢ່າງມັນໃຫ້ມັນເຂົ້າໂລດ ເອົາມັນເຂົ້າໂລດ ໜວກຫູມັນເສາະ. ເອົາອອກແລ້ວລະບໍ່? ນີ້ມັນອອກ ເອົາແລ້ວກໍເອົາໄປຈຸ່ມໂລດ. ເອີ ໄປໂລດລະ. ເອົາ ໃສ່ໂຕສຳແຫຼະແລ້ວນີ້ ເອີ ເທລົງໝໍ້ເລີຍ ເທເລີຍ ບາດດຽວໂລດ ເອີ. ດົນບໍ່? ເອົາ ຫຼືວ່າສາມີເອົາຂຶ້ນເລີຍ? ຮະ? ເອົາຂຶ້ນເລີຍ ກ່ອນ ແປັບໜຶ່ງ ເຮົາຊິລວກໃຫ້ຊີ້ນມັນຫົດກໍພໍແຫຼະ ພໍແຫຼະເນາະ ພໍແຫຼະ ເອົາຂຶ້ນມາຊອຍເລີຍ ຊອຍແລ້ວເຮົາຈຶ່ງຊິໄດ້ເອົາໄປຂົ້ວລວນໆອີກຮອບໜຶ່ງນະທຸກຄົນ. ອັນນີ້ໂຕກະດູກໂຕນີ້ ໂຕນີ້ເຮົາຊິຕົ້ມສົດນ້ຳນະທຸກຄົນ ກະດູກມັນ. ອັນດຽວນີ້ ມາຮອດຂັ້ນຕອນຊອຍເນື້ອແລ້ວເດ້ບັດນີ້ທຸກຄົນເອີຍ ນີ້ ຊອຍສອງຄົນກັບສາວຕ້ອຍ ລະວັງໄດ໋ນິ້ວ ບໍ່ເອົາໄດ໋ນິ້ວ ເອີ ໄຟໄໝ້ ພັດຊິວ່າຊິນິ້ວຂາດ ຊອຍເປັດ ບໍ່ເອົາໄດ໋ດອກເຮີ້ຍ ເອີ ເອົາອີກ. ເພື່ອຊິໄດ້ກິນເລືອດແປງນີ້ ບໍ່ແມ່ນຂອງງ່າຍເດ້ທຸກຄົນ ໃຊ້ເວລາເປັນຊົ່ວໂມງພຸ້ນໃດ໋ ຊົ່ວໂມງປາຍເນາະ ຈັ່ງຊິໄດ້ກິນນີ້ ມັນດົນ ຫຼາຍຂັ້ນຕອນ ມັນຫຼາຍຂັ້ນຕອນຫຼາຍ ເພື່ອຊິໄດ້ກິນນີ້. ສ່ວນຫຼາຍມີແຕ່ນັ່ງຖ່າຍຄລິບ ເບິ່ງ ຢາກກະຢາກ ຫິວອີ່ຫຼີນີ້ ມາແຕ່ບ້ານສາວຕ້ອຍກະບັກຄວາມມັນໄກກະໄກເຕີບຫັ້ນແຫຼະ ປະມານຊົ່ວໂມງໜຶ່ງໄປ ໄປກັບກະ 2 ຊົ່ວໂມງ ເອີ 2 ຊົ່ວໂມງກວ່າ. ຈັກເຮືອນໃຜຢູ່ວັງລຸງ ເຂົາເຈົ້າເຮັດງາມເນາະ ຟັງຂ້ອຍໂຄ້ງລົງຜິດຫັ້ນເດ ສົມມຸດວ່າກາຍໜ້າສຸກສາລາແລ້ວຂ້ອຍລ້ຽວຊ້າຍຫັ້ນເດ. ລົງໄປໂນນສັງຫະບໍ່? ເອີ ລົງໄປທາງຂ້ອຍ ເຮືອນອັນນັ້ນ ເຮືອນເຮັດໃໝ່ ຫຼືເຮືອນເພິ່ນເຮັດແລ້ວ? ໂຕເຮັດແລ້ວຫັ້ນເດ ໂຕໃໝ່ໆ ເອົາຂຶ້ນເຮືອນ ຮ້ານນ້ຳບໍ່? ບໍ່ນາ ໂຕເຂົາເຮັດແລ້ວງາມໆຫັ້ນເດ ເຮືອນໂມເດີນ. ໂອ້ຍ ເຮືອນໝ່ອງຂ້ອຍໄປເອົາເຕັນກັບລູກ ໄປສົ່ງເຕັນກັບລູກ ໂຕລ້ຽວຊ້າຍໄປຫັ້ນເດ. ເຮືອນອັນໄອ້ຊວນ ໂຕມີລາວບໍ່ລຽກຫຼາຍ ເລີຍ ເຮົາສ້າງ ແຕ່ມັນບໍ່ມີໜ້າບ້ານ ເຮືອນໂລງນ້ຳນະ ເຮືອນໄອ້ຊວນ. ເຮົາຫັ້ນບໍ່ມັກ ແຕ່ມັນບໍ່ມີໜ້າບ້ານກວ້າງຫັ້ນເດ. ແມ່ນ ບ້ານ ແບບເຮັດກຳແພງບໍ່ເຈາະຢູ່ ບໍ່ມີ. ເຮັດກຳແພງກໍຕິດກັບບັນໄດເຮືອນຂຶ້ນເລີຍ. ບໍ່ມີໜ້າບ້ານ. ເນາະ ໜ້າບ້ານມັນບໍ່ໂລ່ງຫັ້ນເດ. ແມ່ນ ມັນເລີຍເປັນຄື. ແມ່ນ ແຕ່ວ່າຖ້າມີໜ້າບ້ານກວ້າງໆ ນັ້ນງາມ. ມັນຜັດກຳແພງ ຜັດຕິດກັບຄັນໄດ. ໂອ້ຍ ເວົ້າພື້ນເຂົາ. ແລ້ວຮຽບຮ້ອຍທຸກຄົນນີ້. ໂອ້ ກໍຖືວ່າໄດ້ຈານໜຶ່ງແຫຼະ ລວມແລ້ວທຸກຜັກທຸກຫຍ້າກໍຊິໄດ້ຢູ່ຖາດໃຫຍ່ໜຶ່ງເນາະ. ນີ້ພໍດີກິນ ໃຫ້ບ່າວຮຽງເອົາໄປລວນກ່ອນ. ເອົາ. ມຶງຄືບໍ່ຂໍເງິນແມ່ມຶງໄປຊື້? ໂອ້ ວຽນຫົວ ລວນ ໃສ່ລະ ຜູ້ກະທະ ລວນເລີຍ. ຕົ້ມໃຫ້ຢາກພໍແລ້ວບໍ່ຈັກ. ມາເບິ່ງໝໍ້ຕົ້ມທຸກຄົນນີ້. ສາວຕ້ອຍໄດ້ເປັນຄົນຈັດການເລື່ອງຕົ້ມມື້ນີ້ນະ ວ່າລາວເຮັດກິນບໍ່ເປັນ ລາວກໍເຮັດແຊບຢູ່ເດ້. ນີ້ບໍ່ ໃສ່ໝູກະທະນີ້ບໍ່? ແຊບຄືເກົ່າ ແຊບ ແຊບ ແຊບທຸກຄົນເອີຍ. ພໍຂົ້ວ ຫອມອີ່ຫຼີເນາະ. ເອົາແບບລວນເນາະ. ລວນເອົາ. ແຊບຄື ເກົ່າ ປຸງແລ້ວ ແລ້ວຮຽບຮ້ອຍ ປຸງຕອນຂົ້ວນັ້ນແຫຼະ. ແຊບຄືເກົ່າເນາະ ໃສ່ເຂົ້າຂົ້ວ ບັກພິກຂົ້ວນີ້ແຫຼະທຸກຄົນເອີຍ ແປ້ງນົວ ເກືອ ແຊບຄືເກົ່າ. ມັນຢູ່ທີ່ເລືອດແລ້ວບັດນີ້. ເລືອດກໍຈະໄດ້. ໃສ່ນ້ຳອີກບໍ່ຫະ? ໃສ່ມັນແຂງນະ. ແຕ່ວ່າຈັກຊິອັນນັ້ນຫຼືບໍ່. ເພາະວ່າເລືອດນີ້ມັນຊິແຂງກ່ອນແລ້ວນີ້. ເອີ. ເອົາ ເປັນຈັ່ງໃດກໍມັນເປັນ. ແຊບຄືເກົ່າ. ໂອ້ ຈົນເປັນເກາະອັນ ໄປເລີຍ. ຜິດສູດເລີຍ. ຜິດສູດເລີຍ. ຜິດສູດເລີຍ FC ເອີຍ. ແຊບຄືເກົ່າ. ພໍດີໃສ່ເລີຍບໍ່? ໃສ່ຫອມໆ ບ່າວຮຽງວ່າຜິດສູດຈັກໜ້ອຍນີ້ລະ ມາ ເກືອມັນກ້າມກ່ອນນະທຸກຄົນ ກະຊິແຊບຄືເກົ່າຫັ້ນແຫຼະເນາະ ສູດເກົ່າ ແຕ່ວ່າມັນເລືອດມັນຢາກກ້າມກ່ອນເບິດເທົ່ານັ້ນແຫຼະ. ພໍແລ້ວ ສ່ຳຊິກິນ ສ່ຳຊິແຊບ. ບໍ່ເປື່ອຍກໍນຳມັນໂລດນະ ຢາກເຂົ້າເລີຍ. ກິນນ້ຳມັນບໍ່? ຕອນມັນກິນບໍ່ໄດ້ດອກ. ຕອນມັນກໍໄດ້ ເປັນຫຍັງ? ແກ້ວກໍບໍ່ດີ. ບໍ່ດີກໍຊິກິນເຜື່ອດອກ. ຕົ້ມ ໃສ່ນ້ຳໄວ້ອີກກໍໄດ້. ໂອ້ຍ ບັດນີ້ເຮົາຊິໄປກິນກັນເລີຍ. ໄປ ໄປ ໄປກິນນຳກັນ. ຫິວແລ້ວແຫຼະ. ແຊບໆ ຫິວ. ກິນເຂົ້າໃຫ້ໃສ່. ໂອ້ ອາຫານພ້ອມທານແລ້ວທຸກຄົນເອີຍ. ແຊບໆ ແຊບໆ ນີ້ ເມນູເລືອດແປງເນາະ. ມາ ມາ ມາກິນ. ເມຍພານປ່ານີ້ກໍບອກໃຫ້ຂຶ້ນພູໃຫ້ມັນຈ່ອຍກໍບໍ່ຂຶ້ນ. ມາ ມາ ໂອ້ຍ ລົດນ້ຳໜັກ ຍ່າງອອກກຳລັງກາຍໃຫ້ໄຂມັນມັນລົດ. ນີ້ ມາ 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 ກິນນຳກັນ ນີ້ເນາະ ເລືອດແປງເປັດແຊບໆ ມື້ນີ້. ຈ້າງບໍ່? ແລ້ວ ຂ້ອຍວ່າພໍດີເນາະ. ຕ່ຳໆ ນັ້ນນະ. ເຂົ້າໄປ ມັນເກັ່ງໃສ່ເວີຍ. ຄົນຕ່ຳໆ ມັນນັ່ງຕ່ຳໆ ໝົດ. ມາ ມາທຸກຄົນເອີຍ ມື້ນີ້ແຊບໆ ເດ້ ກິນຫົກຄົນ. ພວກສາວພອນກໍໄປຢູ່ຂຶ້ນພູເບິດ ແຕ່ສາວດາກັບແມ່ຢູ່ເຮືອນກັບບ່າວຮຽງນີ້ແຫຼະ. ລາວໄປຕາມນັ້ນ ຜູ້ບ່າວເພິ່ນ ລາວວ່າເລີຍ ລາວມາ ລາວຖາມ ລາວເບິ່ງໃນຄລິບ ໄປໃສ ໄປພູກັບທ່ານບຸນໜອງບຸນຮຽງ ບໍ່ຖາມເບິດ ຜ່ານນັ້ນຜ່ານນີ້ ແລ້ວລາວຕິດຕາມເບິດເດ້ ທ່ານເນາະ ທ່ານແມ່ ລາວໄປຖາມ ມາຕິດຕາມເບິດ. ແຊບອີ່ຫຼີທຸກຄົນເອີຍ ມາເດີພີ່ໆ ເອີຍ ຖ້າວ່າ ແຊບເລີຍ ແປ້ວ ເຈົ້າກໍຕິດຕາມເຂົາຢູ່ບໍ່ຊັ້ນ ວ້າຍ ລາວວ່າ ລາວເບິ່ງເລີຍ ເບິ່ງເລີຍຢູ່. ຄືມານຳກັນບໍ່? ຈັງວ່າລາວຢາກມາຫາແລ້ວ ລາວຢາກເຫັນ ຍ່າງມາວ່າຕິ ລາວບອກເລກຂ້ອຍ ອັນນີ້ເລກອີ່ຫຍັງ? ເພິ່ນໄປໃສແຫຼະ ເຢັດໃໝ່ມືໂອຢູ່ເນາະ. ໄປກິນເດີ ເບື່ອຕາຍເດີ ກິນຊື່ໆ ເດີ. ໂອ້ ເພິ່ນຍອມເປ້ຢູ່ໄດ໋ ນີ້ຫວາ ແซ่ບ ແຕ່ໃນແຫ່ເຂົາຕອນເຫັນບໍ່ໄດ້ ຂັງໄວ້ແລ້ວ ຂັງໄວ້ເລີຍ ເລັກຈະກິນເດີ ກິນເບິດຕໍ່ ເລືອກເລີຍ. ເຂົ້າຢູ່ສອງຄົນກັບອີ່ລ້ຽງ ແລ້ວກໍບໍ່ເບິດ ກິນກ້ອຍເດ້ ນັ້ນໆ ກິນມັນບໍ່ຫວານ ບໍ່ເຜັດ ເອົາເບິ່ງ ກິນບໍ່ຫວານ ໝາກພິກມັນຫວານ ມັນບໍ່ເຜັດ. ແລ້ວກໍມາໄລ່ຈ່າຍໜີ້ຈ່າຍສິນທຸກຄົນ ກິນເຂົ້າອີ່ມແລ້ວກໍມາໄລ່ເງິນຈ່າຍໜີ້ເຂົາໃນງານເນາະ. ເບິ່ງແລ້ວກໍຄືຊິບໍ່ເຫຼືອດອກເນາະ ເບິດເລີຍນີ້. ເອົາ ມັນອີ່ຫຍັງ ເຂົ້າຂອງມັນກໍແພງຫັ້ນນະ ຊິໄປຈ່າຍໜີ້ເຂົາເດ້ນີ້ທຸກຄົນເອີຍ. ນີ້ ໜີ້ຈັດງານນີ້ແຫຼະ ມາໄລ່ເບິ່ງເງິນໂຕເພິ່ນຊ່ອຍດອງ ຊິວ່າບໍ່ມີອີ່ຫຍັງ ມາຂາຍໝູແດງເນາະນີ້ເນາະ. ໂອ້ ແມ່ນ ມາຂາຍໝູແດງ 10,000 ກີບ ພໍກິນຢູ່ເນາະ. ພໍກິນເດ້ ເອົາອຶ່ງໄຂ່ມາເດີ ຊຸດໜ້າເດີ. ເສຍມາໃຫ້ ຕ້ອງການແຕ່ອຶ່ງ ເອົາເຂົ້າມາໃຫ້ຂ້ອຍກ່ອນເດີ ຄັນໄດ້. ນີ້ໆ ຊິມາເລາະນີ້ແຫຼະ. ຜັກຫວານເດີ ຜັກຫວານແດ່ບໍ່? ແມ່ນ ຫັ້ນເດ້ ເຈົ້າເລາະມາແຕ່ໃສລະນີ້? ພຸ້ນ ເລາະມາແຕ່ພຸ້ນ. ຂອບໃຈ ຂອບໃຈ ຂອບໃຈ. ໂດຍ ໂດຍ ຢ່າລືມເດີ ໄດ້ອຶ່ງຫະ. ບໍ່ລືມດອກ. ໂດຍ ໂດຍ ມາອັນນັ້ນໃຫ້ ເມືອບ້ານໜອງແຕ້ແລ້ວເນາະ ບັດນີ້ເນາະ. ໂດຍ ຍ່າງບໍ່ຫະ? ຍ່າງເອົາ. ໂອ້ ໄປ ໄປ ໂອ້ ໄປແລ້ວ. ສະຫຼຸບແລ້ວເຈົ້າໄລ່ໜີ້ແລ້ວແຫຼະ ເປັນຈັ່ງໃດ? ເວົ້າເບິ່ງ. ລວມເບິດທັງໜີ້ທັງສິນ ແລ້ວກໍທັງລາຍຮັບ. ເລີ່ມແລກນີ້ຊິ ເອົາ ຊິບອກລາຍຮັບກ່ອນ ລາຍຮັບນີ້ແມ່ນໄດ້ ເທົ່າໃດ? 102 ລ້ານ 2 ລ້ານກີບ. 102 ລ້ານ ໃຊ່ລະ 102,450,000. ເອົາ ເປັນເງິນໄທກໍຊິປະມານ ເທົ່າໃດກໍລະ ເງິນໄທ 150,000 150,000 ກວ່າ 150,000 ກວ່ານີ້ເນາະ. ປະມານນີ້ແຫຼະ. ຖືວ່າຫຼາຍເຕີບ. ຊື້ເຄື່ອງອຸປະກອນຫຍັງຕ່າງໆ ເຂົ້າມາໃສ່ຢູ່ໃນເຮືອນ ຫຼືວ່າອຸປະກອນປະເພດເຄື່ອງເຊົ່າ ຫຼືວ່າຊື້ມາແບບເລີຍກໍແມ່ນວ່າຊັ້ນຊະ. ເບິດຫຼາຍ. ລວມທັງເບິດນີ້ແມ່ນ 273,299,000. ຕັ້ງແຕ່ເບິດ. ແມ່ນ ເປັນເງິນບາດນີ້ປະມານ 400,000 ກວ່າ. ເບິດຫຼາຍເນາະ ປະມານນີ້ແຫຼະ ເບິດຫຼາຍອີ່ຫຼີພີ່ນ້ອງເອີຍ. ປະມານ 400,000 ກວ່າ ແລ້ວກໍມາລົບໃຫ້ໂຕນີ້ແຫຼະ ລົບໃຫ້ລາຍຮັບຂອງເຮົານີ້ ລົບອອກ ລົບອອກ ຍັງເຫຼືອ 170,849,000 ກໍສະແດງວ່າເຮົາໄດ້ຈ່າຍເບິດໄປນີ້ແມ່ນ 170,849,000. ປະມານນີ້ແຫຼະ. ບັດນີ້ຊິໄປຫາໃຊ້ໜີ້ໃຊ້ສິນ ແຕ່ມື້ນີ້ເປັນຕົ້ນໄປ ຫຼືວ່າມື້ອື່ນກໍຊິໄປຫາເລາະໃຊ້ໜີ້ ໃຊ້ຫັ້ນໃຊ້ນີ້ ເບິດ. ໃຊ້ໜີ້ເບິດແລ້ວ ຍັງເຫຼືອແຕ່ໃຊ້ຊີວິດບາດ. ໃຊ້ຊີວິດຕໍ່ໄປ ໃຊ້ເງິນເບິດແລ້ວກໍໃຊ້ຊີວິດໄດ້ບາດນີ້. ເນາະ ເຫຼືອແຕ່ຫຳ ປາບາດນີ້. ເມຍຊິປະເຫຼືອແຕ່ເຮົາ ທຸກຄົນນັ້ນແຫຼະ. ຂອບໃຈເບິດສູ່ຄູ່ສູ່ຄົນເນາະ. ບຸນຄຸນ FC ບ່າວຮຽງບໍ່ອາດລືມໄດ້ທຸກຄົນເອີຍ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າຕ່າງປະເທດກໍຕາມ ທີ່ເພິ່ນໂອນເງິນມາໃຫ້. ຂອບຄຸນ. ບ່າວຮຽງກໍຂໍຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ສຸຂະພາບເຂັ້ມແຂງ. ໄປຫາໃຊ້ໜີ້ບາດນີ້. ໄປຫາໃຊ້ໜີ້ກ່ອນທຸກຄົນເອີຍ.